ທ່ານຜູ້ຊົມ, ໃນປັດຈຸບັນນີ້ ໃນນະຄອນຫຼວງວຽງຈັນໄດ້ມີການປັບປ່ຽນທິດທາງໃນການສັນຈອນຄືນໃໝ່ ໃນຈຳນວນເກົ້າເສັ້ນທາງໃນຕົວເມືອງ, ເຊິ່ງວ່າຈະໄດ້ມີການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 28 ກຸມພາທີ່ວ່າຈະມາເຖິງນີ້. ດັ່ງນັ້ນ, ຜູ້ທີ່ວ່າໃຊ້ລົດໃຊ້ຖະໜົນຄວນຮັບຮູ້ໃຫ້ລະອຽດ ເພື່ອສະດວກໃນການເດີນທາງໃນການສັນຈອນໄປມາ. ເຊິ່ງຈະມີເສັ້ນທາງໃດແດ່ນັ້ນ ແລະ ຍ້ອນສາເຫດຫຍັງຈຶ່ງມີການປັບປ່ຽນເສັ້ນທາງຄືນໃໝ່? ເຮົາໄປຮັບຊົມລາຍລະອຽດພ້ອມກັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກບົດແນະນຳວັນທີ 23 ກຸມພາ 2026 ເລື່ອງການປັບປຸງທິດທາງການສັນຈອນໃໝ່ ຈຳນວນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງ ເພື່ອແກ້ໄຂບັນຫາການຈະລາຈອນແອອັດ ແລະ ກຽມພ້ອມສຳລັບການເປີດນຳໃຊ້ລະບົບລົດເມດ່ວນ BRT ເຊິ່ງເກົ້າເສັ້ນທາງດັ່ງກ່າວມີດັ່ງນີ້. ໜຶ່ງ, ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປ່ຽນມາເປັນສອງທິດທາງ ຫຼື ທູເວ ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ, ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ຫຼື ວັນເວ ຂາຂຶ້ນ ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ, ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສີ່, ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ເຈັດ, ຖະໜົນກາລິນີ ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ ຫຼື ທູເວ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ ວັນເວ. ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດ ຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຖະໜົນມະໂຫສົດ. ເກົ້າ, ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍເຂົ້າສູ່ຖະໜົນສີ່ທ່ານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ບົດແນະນຳສະບັບນີ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ຊົນເຜົ່າອາຄາສ່ວນໃຫຍ່ແມ່ນຕັ້ງຖິ່ນຖານບ້ານເຮືອນຕາມພູມລຳເນົາ ຢູ່ບັນດາແຂວງພາກເໜືອຂອງລາວ ເຊັ່ນ ແຂວງຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ ແລະ ອຸດົມໄຊ. ໃນນີ້ຊົນເຜົ່າອາຄາທີ່ອາໄສຢູ່ພາຍໃນແຂວງອຸດົມໄຊ ຕາມການບອກເລົ່າຂອງເຖົ້າແກ່ເຜົ່າອາຄາ ໄດ້ໃຫ້ຮູ້ວ່າ ເຜົ່າອາຄາມີຕົ້ນກຳເນີດດັ້ງເດີມຍົກຍ້າຍມາຈາກປະເທດຈີນ ເຂົ້າມາປະເທດຫວຽດນາມ ແລະ ຕໍ່ມາໃນປີ 1882 ຫຼື 129 ປີຜ່ານມາ ໄດ້ຍົກຍ້າຍມາຢູ່ປະເທດລາວຈົນເຖິງປັດຈຸບັນ. ຊົນເຜົ່າອາຄາຢູ່ແຂວງອຸດົມໄຊໄດ້ອາໄສຢູ່ສອງເມືອງຄື ເມືອງລາ ແລະ ເມືອງນາໝໍ້. ສຳລັບການແຕ່ງກາຍຂອງຊົນເຜົ່າ ແລະ ວິທີການດຳລົງຊີວິດແມ່ນເປັນເອກະລັກແຕກຕ່າງຈາກເຜົ່າອື່ນ. ພາສາຂອງເຜົ່າອາຄາມີສຳນຽງຄ້າຍຄືກັບພາສາຈີນ ແລະ ມົ້ງ. ອາຊີບຫຼັກແມ່ນປູກເຂົ້າເຮັດໄຮ່, ຄ້າຂາຍລ້ຽງສັດ ແລະ ອື່ນໆ. ເຜົ່າອາຄານັບຖືຜີບັນພະບຸລຸດ, ມີການນຸ່ງຖືແຕກຕ່າງກັບເຜົ່າອື່ນໆ ແລະ ຍັງມີເອກະລັກທີ່ມີຄວາມໝາຍແຕກຕ່າງກັນ, ໂດຍສະເພາະຢູ່ດ້ານຫຼັງຂອງຜ້າຄຽນຫົວ ຫຼື ໝວກ, ເຊິ່ງມີສີ່ຮູບແບບຄື ຮູບລັກສະນະມີໝາກປັດຫ້ອຍຍາວລົງມາ ແມ່ນໝາຍເຖິງຍັງໂສດ, ຮູບສາມແຈແມ່ນແຕ່ງງານແລ້ວ, ຮູບສີ່ແຈແມ່ນແມ່ຮ້າງ, ຮູບວົງມົນແມ່ນແມ່ໝ້າຍ. ນອກນີ້ເຜົ່າອາຄາຍັງມີການຈັດງານບຸນປະເພນີທີ່ຫຼາກຫຼາຍຕະຫຼອດທັງປີ ເຊັ່ນ ບຸນປີໃໝ່ຂອງເຜົ່າອາຄາແມ່ນຈັດຂຶ້ນທຸກໆເດືອນມັງກອນຂອງທຸກປີ, ລວມໄປເຖິງເທດສະການບຸນຊິງຊາ ຫຼື ບຸນໂອນຊາ ແມ່ນຈັດຂຶ້ນລະຫວ່າງເດືອນສິງຫາຫາກັນຍາ ກ່ອນເຂົ້າຖອກຮວງ, ບຸນກິນເຂົ້າໃໝ່ ແລະ ແມ່ນຈັດຂຶ້ນທຸກໆເດືອນກັນຍາ ແລະ ບຸນປະຕູໂຂງ ຫຼື ບຸນລ້ຽງຜີ ແມ່ນມັກຈະຈັດຂຶ້ນທຸກໆເດືອນພຶດສະພາຂອງທຸກໆປີ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນປະຖົມບ້ານຫ້ວຍສັງ ໂດຍການເປັນປະທານຂອງທ່ານ ຄຳແສງ ຍົມສຸລີ ນາຍບ້ານບ້ານຫ້ວຍສັງ, ເປັນກຽດເຂົ້າຮ່ວມຂອງທ່ານນາງ ບຸນຍົກ ແສງສະຫວ່າງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍ່ແກ້ວ, ມີທ່ານ ບຸນສີ ທອງສະໄຫວ ປະທານຄະນະກຳມະການປົກຄອງເມືອງ, ທ່ານ ບຸນໜຽວ ຈະເລີນຜົນ ຮອງຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ມີບັນດາທ່ານການນຳຂອງເມືອງ, ເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນພາຍໃນບ້ານ, ຕະຫຼອດຮອດແຂກເຊີນເຂົ້າຮ່ວມ. ທ່ານ ຄຳແສງ ຍົມສຸລີ ນາຍບ້ານບ້ານຫ້ວຍສັງ ໄດ້ກ່າວວ່າ ບ້ານຫ້ວຍສັງມີເນື້ອທີ່ທັງໝົດ 1,870 ເຮັກຕາ, ປະກອບມີສາມຊົນເຜົ່າ, ປະຊາຊົນນັບຖືບັນພະບຸລຸດ, ຖືສາສະໜາພຸດ ແລະ ຜີ. ບ້ານມີເສັ້ນທາງລົດໄປເຖິງສອງລະດູ, ເປັນບ້ານທີ່ມີໄຟຟ້າໃຊ້ຢ່າງທົ່ວເຖິງ. ທົ່ວບ້ານມີ 157 ຫຼັງຄາ, 157 ຄອບຄົວ, ພົນລະເມືອງ 1,038 ຄົນ, ຍິງ 538 ຄົນ, ມີຄອບຄົວວັດທະນະທຳ 123 ຄອບຄົວ, ເທົ່າກັບ 78.34 ສ່ວນຮ້ອຍຂອງຄອບຄົວທັງໝົດ. ມີຄອບຄົວກຸ້ມກິນ 120 ຄອບຄົວ, ຄອບຄົວທຸກຍາກ 37 ຄອບຄົວ, ມີເຮືອນຖາວອນ 57 ຫຼັງຄາ, ເຮືອນເຄິ່ງຖາວອນ 70 ຫຼັງຄາ, ເຮືອນປະຖົມປະຖານ 30 ຫຼັງຄາ, ລົດໄຖນາເດີນຕາມ 28 ຄັນ, ລົດຈັກ 80 ຄັນ, ລົດຖີບ 10 ຄັນ, ໂຮງສີເຂົ້າຂະໜາດນ້ອຍ 20 ເຄື່ອງ ແລະ ມີຈັກໂມ້ເຂົ້າສີ່ເຄື່ອງ. ສະຫະພັນນັກຮົບເກົ່າມີສະມາຊິກທັງໝົດສາມຄົນ. ຄະນະນັກຮົບເກົ່າພາຍໃນບ້ານໄດ້ເປັນເຈົ້າການໃນການເຄື່ອນໄຫວວຽກງານຕາມພາລະບົດບາດ ແລະ ໜ້າທີ່ຂອງຕົນ, ໄດ້ປັບປຸງໝູ່ຄະນະດ້ວຍກັນ ເພື່ອໃຫ້ເປັນແບບຢ່າງໃຫ້ຄົນຮຸ່ນຫຼັງ. ນອກຈາກການຈັດຕັ້ງວຽກງານຂອງຕົນແລ້ວ, ຍັງໄດ້ເປັນເຈົ້າການຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຕື່ມອີກ. ຕະຫຼອດໄລຍະ 1 ປີຜ່ານມາ, ເລຂາພັກບ້ານ, ອົງການປົກຄອງ, ການຈັດຕັ້ງບ້ານ ໄດ້ເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຕາມສິດໜ້າທີ່ ແລະ ພາລະບົດບາດ, ໂດຍອີງຕາມສີ່ເນື້ອໃນ, ສີ່ຄາດໝາຍຂອງພັກລັດວາງອອກ. ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດຂອງປະຊາຊົນ, ມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກລັດ, ເຄົາລົບລະບຽບກົດໝາຍ ແລະ ຮູ້ຈຳແນກມິດສັດຕູໄດ້ຢ່າງຈະແຈ້ງ, ມີຄວາມດຸໝັ່ນອອກແຮງງານໃນການສ້າງເສດຖະກິດຄອບຄົວຂອງຕົນເອງ. ຈາກນັ້ນພິທີໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍ່ແກ້ວ ວ່າດ້ວຍການປະກາດຮັບຮອງ ແລະ ມອບໃບຢັ້ງຢືນ ບ້ານວັດທະນະທຳໃໝ່ໃຫ້ແກ່ບ້ານຫ້ວຍສັງ ເປັນບ້ານທີ 54 ຂອງຜາອຸດົມ, ພ້ອມທັງມອບໃບຢັ້ງຢືນບ້ານວັດທະນະທຳໃໝ່ ໃຫ້ກຽດມອບໂດຍທ່ານນາງ ບຸນຍົກ ແສງສະຫວ່າງ, ຂຶ້ນຮັບໂດຍທ່ານ ຄຳແສງ ໂຍມສຸລີ ແລະ ມອບໃບຢັ້ງຢືນຄອບຄົວວັດທະນະທຳ, ໃບຢັ້ງຢືນໜ່ວຍສະຫະພັນນັກຮົບເກົ່າສາມດີຮົກຮັກສາ, ມອບໂດຍທ່ານ ບຸນສີ ທອງສະໄຫວ, ຮັບໂດຍແມ່ນຕາງໜ້າຫົວໜ້າໜ່ວຍຂອງບ້ານ, ພ້ອມທັງຕັດແຖບຜ້າເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສັນຍະລັກຂອງການປະກາດບ້ານວັດທະນະທຳໃໝ່ໃນຄັ້ງນີ້. ສະບາຍດີ ຄູເອ ຟໍຢູ ມາຈາກສະຫວັນນະເຂດ. ປັດຈຸບັນຄູເອຢູ່ທີ່ສວນບັນດາເຜົ່າ ຢູ່ນະຄອນຫຼວງວຽງຈັນ. ປັດຈຸບັນປະຈຳຢູ່ເຮືອນເຜົ່າບູ ແລະກະໄດ້ຮັບຜິດຊອບເນາະ ສະເພາະການວາງສະແດງຄັ້ງນີ້ ແລະກະມີຜ້າພື້ນເມືອງທີ່ນຳຂຶ້ນມາຈາກແຂວງສະຫວັນນະເຂດ ໂດຍສະເພາະເກົ້າເຜົ່າຂອງແຂວງທີ່ນຳມາໂຊ ແລະກະນຳມາວາງຢູ່ສະຖານທີ່ນີ້ ໂດຍສະເພາະຢູ່ເຮືອນເຜົ່າບູ. ຄູເອມີຫຼາຍລາຍການທີ່ຈະມາວາງ ບໍ່ວ່າຈະເປັນທັງບູນີ້ມັນຈະມີຫຼາຍເນາະ ບູມັງກອງ ແລະກະບູກະຕ່າງ ບູຕີ ບູສລວຍ ແລະກະບູປະໂກະ ແລະກະຕາໂອ້ຍ ແມ່ນຢູ່ໃນເຮືອນເຜົ່າບູທັງໝົດນະ ທີ່ມີການວາງສະແດງລະຫວ່າງຢູ່ທາງລຸ່ມ ແລະ ດ້ານເທິງຂອງເຮືອນ. ສະນັ້ນເນາະ ກະຄືລາຍການຕ່າງໆທີ່ນຳມາ ມັນຈະມີທັງຜ້າພື້ນເມືອງທີ່ເກົ່າເກັບ ແລະກະຜະລິດຂຶ້ນມາໃໝ່ ໂດຍເປັນພູມປັນຍາຂອງຊາວບ້ານທີ່ເປັນສີໄມ້ລາຍມືທີ່ຜະລິດ ແລະກະໄດ້ນຳມາວາງໃນຄັ້ງນີ້ ເພາະວ່າແພທຸກຜືນ ຫຼືວ່າສິ້ນທຸກຜືນ ລ້ວນແລ້ວແຕ່ເປັນເອກະລັກຂອງຄວາມເປັນລາວ ໂດຍສະເພາະເຮົາເນັ້ນຢູ່ແຂວງສະຫວັນນະເຂດທີ່ນຳຂຶ້ນມາໃນຄັ້ງນີ້ ແລະກະແພບາງຜືນມີອາຍຸຫຼາຍຮ້ອຍປີ ແລະກະສິ້ນບາງຜືນນະມີອາຍຸຫຼາຍກວ່າ 50 ຫຼື 60 ປີ. ແຕ່ທີ່ສຳຄັນກະຄືນະ ການວາງສະແດງຄັ້ງນີ້ນະ ເຮົາສະແດງໃຫ້ເຫັນຄວາມສາມັກຄີ ຫຼືວ່າຄວາມສວຍສົດງົດງາມຂອງແພບາງຜືນທີ່ນຳມາ ໂດຍສະເພາະຂອງເຜົ່າບຣູໄຮນະ ທີ່ເພິ່ນໃຫ້ມາວາງສະແດງ ກະຄືບໍ່ວ່າຈະເປັນກະຕ່າງນີ້ ຈະມີລວດລາຍທີ່ສວຍງາມ ແລະກະເປັນມັງກອງ ບຣູມັງກອງນີ້ກະຄືແມ່ນນຳມາຈາກເມືອງນອງເນາະ ທີ່ມັນເປັນຕົ້ນສະບັບແທ້ໆທີ່ເຮົາໄດ້ນຳຂຶ້ນມາ ກະຄືບໍ່ວ່າຈະເປັນເສື້ອທີ່ຫຍິບດ້ວຍມື ແລະກະແພທຸກຜືນທີ່ເພິ່ນຕ່ຳດ້ວຍສີໄມ້ລາຍມືຂອງຄົນເຜົ່າມັງກອງ ຫຼືວ່າເຜົ່າບູໂດຍສະເພາະ ແລະກະເຊື່ອວ່າຫຼາຍໆທ່ານທີ່ມາເຫັນຢູ່ໃນເຮືອນບັນດາເຜົ່າຢູ່ທີ່ນະຄອນຫຼວງວຽງຈັນ ກະຄືຈະໄດ້ເຫັນຄວາມສວຍສົດງົດງາມ ແລະກະຄວາມປະນີດຂອງແພທຸກຜືນ ແລະ ສິ້ນທຸກຜືນ ຫຼືວ່າລາຍທຸກລາຍທີ່ມັນມີຄວາມປະດິດ. ຜ້າທຸກຜືນມັນມີມົນສະເໜ່ດ້ວຍການທີ່ແບບວ່າສີສັນລວດລາຍ ອັນນີ້ຄືໂດດເດັ່ນທີ່ມັນເປັນເອກະລັກ ແລະ ບໍ່ຄືກັບເຜົ່າອື່ນໆ. ອັນນັ້ນຄືຄວາມໂດດເດັ່ນ ແລະ ຄວາມແຕກຕ່າງທີ່ສາມາດສະແດງໃຫ້ເຫັນເລີຍວ່າ ເຜົ່າບູນີ້ເປັນເຜົ່າໜຶ່ງທີ່ມີຄວາມສວຍສົດງົດງາມຂອງບັນດາແພຕ່າງໆເນາະ ຫຼືວ່າບໍ່ວ່າຈະເປັນຜ້າບ່ຽງ ບໍ່ວ່າຈະເປັນແພທີ່ເພິ່ນເອົາມາເຮັດເປັນລວດລາຍທີ່ສວຍງາມ ອັນນັ້ນຄືຄວາມໂດດເດັ່ນ. ສຳລັບເປັນບລູມັງກອງນີ້ເນາະ ໂຕນີ້ມັນຈະເປັນລາຍນາກ. ໂຕນີ້ນີ້ຄວາມໂດດເດັ່ນຂອງລາຍນາກນີ້ ເຂົາຈະເອີ້ນວ່າລາຍນາກໂດຍ. ລາຍນາກໂດຍນີ້ເປັນຂອງເຜົ່າມັງກອງທີ່ເປັນເອກະລັກທີ່ເພິ່ນເອີ້ນຂຶ້ນມາ ແລ້ວມັນຈະເປັນສະເພາະລາຍທີ່ແຕກຕ່າງ ແລະກະມີຄວາມປະນີດໃນສະເພາະລາຍ ແລະມັນກະມີຫຼາຍໄມ້ທີ່ແບບວ່າທີ່ເພິ່ນເກັບໄວ້ເນາະ ກະສາມາດທີ່ແບບວ່າຈົກນີ້ມັນກະຈະສະຫຼັບຊັບຊ້ອນໂດຍການທີ່ໃສ່ສີເຂົ້າໄປ. ອັນນັ້ນຄືຄວາມໂດດເດັ່ນຂອງລາຍນາກໂດຍເນາະ. ທີ່ສຳຄັນຖ້າຢາກໄດ້ເນາະ ຜ້າ ຫຼືວ່າແຜ່ນແພທີ່ມີສີສັນລວດລາຍ ກະສາມາດຕິດຕໍ່ຄູເອທາງເຟສບຸກໄດ້ ກະສາມາດພິມຄຳວ່າ ປານີ ເອ ຟໍຢູ ອໍແກໄນເຊີ ເປັນພາສາອັງກິດ ຫຼືຈະຝາກເບີໄວ້ກະຄື 020 9669 3292 ສາມາດຕິດຕໍ່ ແລະ ພົວພັນ ແລະກະສາມາດສອບຖາມກັບຄູເອໄດ້. ງານບຸນດັ່ງກ່າວຈັດຂຶ້ນໃນລະຫວ່າງວັນທີ 20 ຫາ 21 ກຸມພາ 2026 ຢູ່ທີ່ຫໍທຳມະສະພາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການນຳພາຂອງຄະນະບໍລິຫານງານກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມື້ທຳອິດໄດ້ຮັບຟັງການປາຖະກະຖາ ຄວາມເປັນມາ ແລະ ຄວາມສຳຄັນຂອງໂຄງການຝຶກອົບຮົມພະສະມະນະທູດລາວຄັ້ງທຳອິດ ທີ່ມີການຈັດຕັ້ງປະຕິບັດຈົນສຳເລັດ, ພ້ອມທັງມອບໃບຢັ້ງຢືນໃຫ້ພະສະມະນະທູດລາວຈຳນວນ 30 ອົງ ແລະ ຕໍ່ມາໃນວັນທີ 21 ກຸມພາ ກໍໄດ້ມີພິທີຕັກບາດຖວາຍທານແດ່ພະສົງໃຫຍ່ຈຳນວນ 71 ອົງ, ນຳໂດຍທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີ, ມີບັນດາອະດີດລັດຖະມົນຕີ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ພະອາຈານ ດາວສະເດັດ ເລີດມະນີ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນລາວ ກ່າວວ່າ ກິດຈະກຳຄັ້ງນີ້ເພື່ອລະດົມທຶນໃນການຕັ້ງກອງທຶນໃຫ້ພະສົງທີ່ຈະໄປເຜີຍແຜ່ຢູ່ພາຍໃນ ແລະ ຕ່າງປະເທດນັ້ນ ໄດ້ມີກຳລັງຊັບ ແລະ ສຳຄັນທີ່ສຸດ ຕາມນະໂຍບາຍຂອງພາກລັດນັ້ນ ຕ້ອງກຸ້ມຕົນເອງ, ເພິ່ງຕົນເອງ. ດັ່ງນັ້ນ, ກຳມາທິການການຕ່າງປະເທດສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງລະດົມທຶນອອກຕົນຍາດໂຍມທາງດ້ານພາກລັດ ແລະ ເອກະຊົນ ເພື່ອເປັນທຶນຮອນໃນການຝຶກອົບຮົມພະສະມະນະທູດລາວຄັ້ງຕໍ່ໄປ ແລະ ຈຸດປະສົງເປົ້າໝາຍການເຮັດບຸນໃນຄັ້ງນີ້ ນອກຈາກການລະດົມທຶນແລ້ວ ເປັນການເຊີດຊູບູຊາຄຸນພະມະຫາເຖລະທີ່ມີຄຸນງາມຄວາມດີ, ໂດຍສະເພາະອະດີດອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ກຳມາທິການການຕ່າງປະເທດ ໃນມື້ນີ້ໄດ້ເຮັດບຸນບູລະພາຈານ ນ້ອມລະນຶກເຖິງບູຊາຄຸນແດ່ອົງພະຍອດແກ້ວ ມະຫາງ່ອນດຳລົງບຸນ ພະມະຫາເຖລະເຈົ້າ ອົງທີ 5 ອະດີດປະທານສູນກາງ ແລະ ພະລັກແກ້ວ ຍາທ່ານ ບົວຄຳ ສາລີບຸດ ທີ່ເປັນອົງຮອງປະທານ ພ້ອມອົງຊີ້ນຳກຳມາທິການການຕ່າງປະເທດ ພະອາຈານ ຫົງສາ ບໍລິບູນ ທີ່ເປັນຮອງຫົວໜ້າກຳມາທິການການຕ່າງປະເທດນັ້ນ, ໂດຍສະເພາະກຳມາທິການການຕ່າງປະເທດມີບົດບາດສຳຄັນ ແລະ ສົ່ງເສີມພະສົງລາວເຜີຍແຜ່ພະພຸດທະສາສະໜາທັງພາຍໃນ ແລະ ຕ່າງປະເທດ. ແລະ ສຳຄັນທີ່ສຸດໃນມື້ນີ້ ຈຸດປະສົງໃນການເຮັດບຸນໃນຄັ້ງນີ້ ເພື່ອລະດົມທຶນໃນການກໍ່ຕັ້ງກອງທຶນ ໃຫ້ແກ່ພະສົງທີ່ຈະໄປເຜີຍແຜ່ພາຍໃນ ແລະ ຕ່າງປະເທດນັ້ນ ໄດ້ມີກຳລັງຊັບ ບໍ່ວ່າທາງດ້ານທຶນຮອນກໍດີ ແລະ ສຳຄັນທີ່ສຸດຕາມນະໂຍບາຍຂອງພັກຂອງລັດນັ້ນ ເພິ່ນນະໂຍບາຍວ່າ ເຮົາຕ້ອງເຮັດກຸ້ມໂຕເອງ, ເພິ່ງໂຕເອງໄດ້. ດັ່ງນັ້ນ ຈຶ່ງວ່າກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ຈຶ່ງລະດົມທຶນອອກຕົນຍາດໂຍມ ແລະ ທາງດ້ານພາກລັດເອກະຊົນກໍດີ ເພື່ອຈະເປັນທຶນຮອນໃນການຝຶກອົບຮົມພະສະມະນະທູດຄັ້ງຕໍ່ໄປ. ຈຸດມຸ່ງໝາຍໃນການເຮັດບຸນໃນຄັ້ງນີ້ ນອກຈາກການລະດົມທຶນແລ້ວ, ການເຊີດຊູບູຊາຄຸນພະມະຫາເຖລະທີ່ມີຄຸນງາມຄວາມດີ, ໂດຍສະເພາະອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຍາທ່ານ ງ່ອນ ດຳລົງບຸນ ນັ້ນ ເປັນອົງສຳຄັນ, ເປັນອົງກໍ່ຕັ້ງກຳມາທິການການຕ່າງປະເທດ, ເປັນອົງບຸກເບີກເຮັດໃຫ້ພະສົງລາວ ມີບົດບາດສຳຄັນທັງເວທີ ທັງພາຍໃນ ແລະ ຕ່າງປະເທດ ແລະ ສຳຄັນທີ່ສຸດ ພະສົງລາວທີ່ຝຶກອົບຮົມນັ້ນ ນອກຈາກວິຊາທາງດ້ານສາສະໜາ ຮີດຄອງປະເພນີແລ້ວ ຍັງເອົາລະບຽບພາກລັດບ້ານເມືອງ ໂດຍສະເພາະກະຊວງການຕ່າງປະເທດນັ້ນ ການທູດປະຊາຊົນ ສຶກສາປະຫວັດສາດລາວຂອງເຮົາ ເພື່ອໄປເຜີຍແຜ່ໃຫ້ໂລກຮັບຮູ້ ແລະ ສຶກສານະໂຍບາຍຂອງພັກຂອງລັດ, ທິດທາງຂອງພັກຂອງລັດ, ໄດ້ກຳແໜ້ນແນວທາງຂອງພັກຂອງລັດນັ້ນ ໄດ້ຄຽງຄູ່ໃນການເຜີຍແຜ່ພຸດທະສາສະໜາ ແລະ ຄຽງຄູ່ກັບການເຜີຍແຜ່ນະໂຍບາຍຂອງພັກຂອງລັດ ໃຫ້ຄຽງຄູ່ກັບປະເທດຊາດບ້ານເມືອງ. ດັ່ງນັ້ນ ມາໃນມື້ນີ້ ອອກຕົນຍາດໂຍມທ່ານທັງຫຼາຍທີ່ມີຈຸດປະສົງທີ່ຈະຮ່ວມບໍລິຈາກທຶນຮອນເຂົ້າກຳມາທິການການຕ່າງປະເທດ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍດີ, ທ່ານໃດທີ່ເບິ່ງໂທລະພາບກໍດີ ກໍຂໍຮຽນເຊີນຈະເລີນພອນໄດ້ ເພື່ອເປັນທຶນຮອນໃນການສົ່ງເສີມພະສົງສາມະເນນທີ່ມາເຮັດວຽກຢູ່ສູນກາງນີ້. ສອງ ກໍເພື່ອໃຫ້ອອກຕົນຍາດໂຍມໄດ້ເຂົ້າໃຈພະສົງຫຼາກຫຼາຍຂຶ້ນ, ນອກຈາກການສ້າງພະສະມະນະທູດແລ້ວ, ກຳມາທິການການຕ່າງປະເທດມີຈຸດມຸ່ງໝາຍເພື່ອຈະສົ່ງເສີມພະສົງນີ້ໄປ ໄປເຜີຍແຜ່ທັງພາຍໃນ ໂດຍສະເພາະວັດວາອາຮາມ ຢູ່ຕາມເຂດບ້ານນອກຊອກຫຼີກກໍດີ ຫຼືວ່າຕາມຫ່າງໄກ ຕ່າງແຂວງກໍດີ ຕ່າງເມືອງກໍດີ ທີ່ຂາດພະສົງນັ້ນ ກຳມາທິການການຕ່າງປະເທດກໍພ້ອມຈະສົ່ງເສີມພະສົງເຫຼົ່ານັ້ນໄດ້ຮຽນຮູ້ຮີດຄອງປະເພນີ. ສອງ ທາງພະກຳມາທິການການຕ່າງປະເທດນັ້ນ ຈະສົ່ງເສີມພະສົງສາມະເນນໄດ້ໄປເຮັດວຽກຢູ່ຕ່າງປະເທດ ໂດຍສະເພາະບາງປະເທດ ໂດຍສະເພາະປະເທດຢູໂຣບກໍດີ ປະເທດອື່ນໆກໍດີ ທີ່ຕ້ອງການພະສົງລາວນັ້ນ ເຮົາກໍໄປແລ້ວ ຫຼັງຈາກການຝຶກອົບຮົມແລ້ວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ຕາງໜ້າຫົວໜ້າກຳມາທິການການຕ່າງປະເທດ ພະອາຈານໃຫຍ່ ປອ ດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫົວໜ້າກຳມາທິການການຕ່າງປະເທດ ພ້ອມດ້ວຍຄະນະກຳມາທິການການຕ່າງປະເທດນັ້ນ ຂໍສະແດງຄວາມຮູ້ບຸນຄຸນພໍ່ແມ່ຄູບາອາຈານທີ່ໄດ້ຮ່ວມຈະຕຸປັດໄຈເສຍສະຫຼະເວລາອັນມີຄ່າໄດ້ມາຮ່ວມງານບູລະພາຈານໃນຄັ້ງນີ້ ແລະ ອວຍພອນໄຊປະເສີດມາຍັງການນຳພັກລັດ, ຄອບຄົວການນຳພັກລັດ, ອອກຕົນຍາດໂຍມພຸດທະສາສະນິກະຊົນ ຂໍໃຫ້ມີຄວາມສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂໍໃຫ້ມີຄວາມສຸກຄວາມຈະເລີນໃນວິຖີຊີວິດທຸກມື້ທຸກຍາມທຸກເວລາ ນັ້ນກໍຂ້າເທີ້ນ. ສຳລັບຈຸດປະສົງຫຼັກຂອງການຝຶກອົບຮົມຄັ້ງນີ້ ເພື່ອໃຫ້ພະສະມະນະທູດລາວມີຄວາມຮູ້ຄວາມສາມາດ ແລະ ມີຄວາມໝັ້ນໃຈໃນການປະຕິບັດສາສະນະກິດຕາມວັດຖຸປະສົງ, ກຽມພ້ອມພະສະມະນະທູດລາວທີ່ມີຄຸນສົມບັດເໝາະສົມ ພາຍໃຕ້ກຳມາທິການການຕ່າງປະເທດ ແລະ ໃນປະເທດອື່ນ, ສົ່ງເສີມສະໜັບສະໜູນພະສົງລາວທີ່ເຮັດໜ້າທີ່ເຜີຍແຜ່ພະພຸດທະສາສະໜາຢູ່ໃນປະເທດຕ່າງໆ ແລະ ເພື່ອສະໜອງນະໂຍບາຍຂອງພັກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະກຳມາທິການການຕ່າງປະເທດ ທາງດ້ານການພົວພັນວຽກງານຕ່າງປະເທດຂອງພະພຸດທະສາສະໜາ ແລະ ສາສະໜາອື່ນ. ການຝຶກອົບຮົມພະສະມະນະທູດລາວຄັ້ງນີ້ ເປັນຊຸດທຳອິດທີ່ຈັດທີ່ວັດປ່າພິລາວົງ ບຸດກັດສະກາລາມ ບ້ານຈຳປາ ປາກແຮດ ເມືອງສີໂຄດຕະບອງ ນາຊາຍທອງ ນະຄອນຫຼວງວຽງຈັນ. ມີພະສົງເຂົ້າຝຶກອົບຮົມ 30 ອົງ, ໂດຍກຳນົດເອົາໄລຍະເວລາໃນການອົບຮົມທັງໝົດ 3 ເດືອນ. ການຝຶກອົບຮົມພະສະມະນະທູດລາວ ໄດ້ຈັດຕັ້ງປະຕິບັດໄປຕາມດຳລັດຂອງຫຼັກສູດ, ປະກອບດ້ວຍພາກທິດສະດີອົບຮົມ, ພາກປະຕິບັດທຳກຳມະຖານ, ພາກສາທາລະນູປະການ, ພາກກິດຈະກຳ ແລະ ພາກສອບປະເມີນ. ໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ບ້ານສາມເຄມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 1,758 ຄົນ, ຍິງ 595 ຄົນ. ສຳລັບບັນຍາກາດໃນການເລືອກຕັ້ງຄັ້ງນີ້ ເຫັນວ່າປະຊາຊົນພາຍໃນບ້ານມີຄວາມເອົາໃຈໃສ່ກະຕືລືລົ້ນ ແລະ ພ້ອມພຽງຮຽງໜ້າກັນອອກມາໃຊ້ສິດຂອງຕົນດ້ວຍບັນຍາກາດຄຶກຄື້ນ. ຕົນເອງໃນນາມປະຊາຊົນລາວຜູ້ໜຶ່ງ ຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ໃຊ້ສິດປະຊາທິປະໄຕໃນການເລືອກຕັ້ງໃນມື້ນີ້. ຕົນເອງກໍໄດ້ເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຜູ້ທີ່ມີຄວາມສາມາດຄົບຕາມເງື່ອນໄຂ, ເປັນຄົນທີ່ເກັ່ງ, ມີຄຸນສົມບັດດີ, ກ້າສະແດງທັດສະນະຂອງຕົນຕໍ່ບັນຫາຕ່າງໆ. ພ້ອມນີ້ຍັງຝາກເຖິງບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ຮັບການເລືອກຕັ້ງ ຈົ່ງສືບຕໍ່ແກ້ໄຂບັນຫາເສັ້ນທາງ, ບູລະນະສະຖານທີ່ທ່ອງທ່ຽວຕ່າງໆ, ສືບຕໍ່ແກ້ໄຂບັນຫາປາກທ້ອງ, ບັນຫາລາຄາສິນຄ້າ ແລະ ອື່ນໆ. ພ້ອມນີ້ທ່ານຍັງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານ ເອົາໃຈໃສ່ເປັນເຈົ້າການເຂົ້າຮ່ວມ, ຢ່ານອນຫຼັບທັບສິດ, ຈົ່ງມາປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໃຫ້ສຳເລັດຕາມເປົ້າໝາຍ. ໃນໂອກາດນີ້ຍັງມີປະຊາຊົນພາຍໃນບ້ານທີ່ໄດ້ໃຊ້ສິດຢ່າງເຕັມສ່ວນ, ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ໄລຍະຜ່ານມາ ແມ່ນໄດ້ຮັບຮູ້ຂໍ້ມູນຂ່າວສານກ່ຽວກັບການເລືອກຕັ້ງຜ່ານສື່ສັງຄົມອອນລາຍ ແລະ ໂທລະໂຄ່ງຂອງບ້ານ. ສຳລັບເປົ້າໝາຍຂອງປະຊາຊົນແມ່ນຢາກໄດ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຜູ້ມີຄວາມຮູ້ຄວາມສາມາດ, ຄົບຕາມເງື່ອນໄຂ, ຜູ້ທີ່ມີຄວາມຊື່ສັດຕໍ່ປະເທດຊາດ, ກ້າປະກອບຄຳຄິດຄຳເຫັນ ແລະ ນຳເອົາຄຳຄິດຄຳເຫັນຂອງປະຊາຊົນລາວບັນດາເຜົ່າໄປສະເໜີຕໍ່ສະພາແຫ່ງຊາດ ເພື່ອກ້າວໄປສູ່ການປັບປຸງແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃນສັງຄົມຢ່າງມີປະສິດທິຜົນ. ກອງປະຊຸມເປີດໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ຢູ່ຫ້ອງປະຊຸມໂຮງແຮມອາມາລີ ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ເຈ ເຮອິນບັສ ຮອງປະທານຝ່າຍການສື່ສານ ແລະ ວຽກງານພົວພັນມວນຊົນທະນາຄານໂລກ, ຫົວໜ້າຫ້ອງການທະນາຄານໂລກປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເດດສົງຄາມ ທຳມະວົງ ໄດ້ກ່າວເປີດກອງປະຊຸມວ່າ, ໂຄງການຄັ້ງນີ້ໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ ຫຼື WB ມີມູນຄ່າທັງໝົດ 37.85 ລ້ານໂດລາສະຫະລັດ, ໄລຍະຈັດຕັ້ງປະຕິບັດໂຄງການ 6 ປີ, ແຕ່ປີ 2025 ຫາ 2031. ຈັດຕັ້ງປະຕິບັດໂຄງການໂດຍກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ນະຄອນຫຼວງວຽງຈັນ. ຈຸດປະສົງຫຼັກຂອງໂຄງການແມ່ນເພື່ອເພີ່ມຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ ແລະ ເພື່ອໃຫ້ການຕອບໂຕ້ຢ່າງທັນການໃນກໍລະນີທີ່ມີໄພພິບັດ ຫຼື ເຫດການສຸກເສີນ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ຈະຊ່ວຍວາງຮາກຖານ ແລະ ການດຳເນີນການປັບປຸງການຈັດການສິ່ງເສດເຫຼືອເປັນບາດກ້າວໄປສູ່ການຄຸ້ມຄອງທີ່ນຳໃຊ້ເຕັກໂນໂລຊີໃນອະນາຄົດ. ໂດຍໂຄງການຈະຊ່ວຍພັດທະນາລະບົບຈັດການສິ່ງເສດເຫຼືອໃນນະຄອນຫຼວງວຽງຈັນ, ເລີ່ມຕົ້ນຈາກການປັບປຸງຄວາມຍືນຍົງທາງການເງິນຂອງລະບົບຈັດການສິ່ງເສດເຫຼືອໃຫ້ມີປະສິດທິຜົນ, ຫຼຸດຕົ້ນທຶນໃນການດຳເນີນງານ ແລະ ຂະຫຍາຍຂອບເຂດການໃຫ້ບໍລິການເກັບຂີ້ເຫຍື້ອ, ປັບປຸງໂຄງລ່າງພື້ນຖານການຄຸ້ມຄອງຂີ້ເຫຍື້ອ ແລະ ສະໜອງກົນຈັກໜັກຈຳນວນໜຶ່ງໃຫ້ແກ່ນະຄອນຫຼວງວຽງຈັນ. ນອກຈາກນີ້, ໂຄງການຍັງຈະປັບປຸງແຜນການຈັດເກັບຂີ້ເຫຍື້ອໃຫ້ມີປະສິດທິພາບຂຶ້ນ, ໂດຍການສົ່ງເສີມ ແລະ ຊຸກຍູ້ການຄັດແຍກຂີ້ເຫຍື້ອແຕ່ຕົ້ນທາງ, ໂດຍການເພີ່ມມູນຄ່າ ແລະ ກ້າວໄປສູ່ການແປຮູບຈາກຂີ້ເຫຍື້ອອິນຊີ ເປັນຜະລິດຕະພັນທີ່ສາມາດສ້າງລາຍໄດ້ ແລະ ສ້າງວຽກເຮັດງານທຳແກ່ຊຸມຊົນ ແລະ ສາມາດຂະຫຍາຍໄປສູ່ຊຸມຊົນໃກ້ຄຽງອີກ. ໂຄງການນີ້ຈະໃຫ້ຜົນປະໂຫຍດໂດຍກົງແກ່ປະຊາຊົນປະມານ 70 ສ່ວນຮ້ອຍ, ເພີ່ມຂຶ້ນຈາກ 44 ສ່ວນຮ້ອຍໃນນະຄອນຫຼວງວຽງຈັນ ຫຼື 645,000 ຄົນ, ໂດຍຈະໄດ້ຮັບບໍລິການຈັດເກັບຂີ້ເຫຍື້ອທີ່ເປັນລະບົບ ແລະ ມີປະສິດທິພາບ. ໃນຕອນເຊົ້າວັນທີ 22 ກຸມພາ 2026 ການຈັດຕັ້ງບ້ານທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຕັ້ງພິທີເປີດหีບປ່ອນບັດ ເພື່ອດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເມືອງຫາດຊາຍຟອງ ໂດຍນັບແຕ່ເວລາ 7 ໂມງເຊົ້າ ຢູ່ທີ່ຫ້ອງການບ້ານທ່ານາແລ້ງ ໂດຍມີຄະນະກຳມະການຮັບຜິດຊອບຄວບຄຸມໜ່ວຍປ່ອນບັດເລືອກຕັ້ງ, ອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງຢູ່ຕາມຈຸດດັ່ງກ່າວໃຫ້ມີຄວາມສະດວກສະບາຍ, ວ່ອງໄວ ແລະ ສຳເລັດໄປຕາມແຜນທີ່ກຳນົດ. ສຳລັບບ້ານທ່ານາແລ້ງ ແມ່ນຈຸດໜ່ວຍປ່ອນບັດເລືອກຕັ້ງທີ 53 ເຊິ່ງມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,164 ຄົນ, ຍິງ 630 ຄົນ ແລະ ໃນຕອນເຊົ້າຂອງວັນດຽວກັນ, ການຈັດຕັ້ງບ້ານສິມມະໂນເໜືອ ເມືອງຫາດຊາຍຟອງ ກໍໄດ້ຈັດພິທີເປີດหีບປ່ອນບັດເຊັ່ນກັນ ເພື່ອນຳພາພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນຮ່ວມກັນປ່ອນບັດເລືອກຕັ້ງ, ເຊິ່ງບ້ານສິມມະໂນເໜືອແມ່ນຈຸດໜ່ວຍເລືອກຕັ້ງທີ 71 ມີປະຊາຊົນຜູ້ທີ່ມີສິດເລືອກຕັ້ງທັງໝົດ 902 ຄົນ, ຍິງ 482 ຄົນ. ພ້ອມກັນນີ້, ຢູ່ໃນແຕ່ລະບ້ານອື່ນໆຂອງເມືອງຫາດຊາຍຟອງ ກໍໄດ້ນຳພາຂະບວນການເປີດหีບປ່ອນບັດຢູ່ທົ່ວເມືອງຫາດຊາຍຟອງຢ່າງພ້ອມພຽງ ແລະ ເປັນຂະບວນຢ່າງຄຶກຄື້ນ. ວັນທີ 22 ກຸມພາ 2026 ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງທົ່ວປະເທດ ກໍຄືທົ່ວນະຄອນຫຼວງວຽງຈັນ ເພື່ອໃຫ້ມວນຊົນຜູ້ທີ່ມີສິດປ່ອນບັດເລືອກຕັ້ງຢູ່ແຕ່ລະບ້ານ ໄດ້ຮ່ວມກັນອອກໄປໃຊ້ສິດປະຊາທິປະໄຕ ແລະ ພັນທະຂອງຕົນຕາມລັດຖະທຳມະນູນ ແລະ ກົດໝາຍທີ່ໄດ້ກຳນົດໄວ້ໃຫ້ຄົບຖ້ວນ. ປະຊາຊົນລາວຜູ້ທີ່ມີອາຍຸແຕ່ 18 ປີຂຶ້ນໄປ ແມ່ນໃຫ້ພ້ອມກັນອອກໄປໃຊ້ສິດໃຊ້ສຽງຂອງຕົນເອງ ເພື່ອປ່ອນບັດຢູ່ຕາມຈຸດໜ່ວຍປ່ອນບັດເລືອກ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງຫາດຊາຍຟອງມີຜົນສຳເລັດ. ບ້ານທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເປັນອີກບ້ານໜຶ່ງທີ່ສຳເລັດການເລືອກຕັ້ງ ແລະ ນັບຄະແນນສຽງ ພາຍຫຼັງທີ່ເປີດหีບໃຫ້ຜູ້ມີສິດປ່ອນບັດເລືອກຕັ້ງມາໃຊ້ສິດຂອງຕົນຕັ້ງແຕ່ 7 ໂມງເຊົ້າ ເພື່ອໃຫ້ທຸກຄົນໄດ້ໃຊ້ສິດຢ່າງຄົບຖ້ວນ ຈົນຮອດເວລາ 4 ຫາ 5 ໂມງແລງ ຈຶ່ງໄດ້ມີການປິດหีບປ່ອນບັດ ແລະ ເລີ່ມນັບຄະແນນສຽງ ເພື່ອສະຫຼຸບຜົນການເລືອກຕັ້ງ. ເຊິ່ງທ່ານ ຄຳຫຼ້າ ວິໄຊສຸກ ນາຍບ້ານບ້ານທົ່ງຕູມ ໄດ້ໃຫ້ສຳພາດວ່າ ບ້ານທົ່ງຕູມມີໜຶ່ງໜ່ວຍເລືອກຕັ້ງ ຕັ້ງຢູ່ພາຍໃນວັດຂອງບ້ານ ຄືໜ່ວຍເລືອກຕັ້ງທີ 9 ຂອງເມືອງຈັນທະບູລີ ນະຄອນຫຼວງວຽງຈັນ ມີຜູ້ມີສິດປ່ອນບັດເລືອກຕັ້ງຕັ້ງແຕ່ອາຍຸ 18 ປີຂຶ້ນໄປ ທັງໝົດຈຳນວນ 814 ທ່ານ, ຍິງ 476 ທ່ານ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳຫຼ້າ ວິໄຊສຸກເນາະ, ເລຂາພັກ ນາຍບ້ານບ້ານທົ່ງຕູມເນາະ. ຖືວ່າມື້ນີ້ເປັນມື້ເລືອກຕັ້ງເນາະ, ແຕ່ວ່າຈຳນວນຄົນທັງໝົດເນາະ ມີທັງໝົດ 814 ທ່ານເນາະ, ຍິງທັງໝົດ 476 ທ່ານເນາະ. ເລີ່ມເປີດເວລາ 7 ໂມງເຊົ້າເນາະ. ມີໜຶ່ງໜ່ວຍ ຄືໜ່ວຍເລືອກຕັ້ງທີ 9 ຂອງເມືອງເຮົາເນາະ. ເພິ່ນເລີ່ມແຕ່ ປິດນີ້ເລີ່ມ 4 ໂມງເນາະ. ກໍຖືວ່າກຳມະການພວກເຮົາໄດ້ແຕ່ງຕັ້ງເປັນ 15 ທ່ານເນາະ, ເຮັດເປັນຈຸ ແບ່ງເປັນຈຸເປັນໜ່ວຍ. ເຈົ້າ ຖ້າວ່າຜູ້ໃດທີ່ບໍ່ທັນໄດ້ມາເນາະ ຢາກໃຫ້ເທື່ອໜ້າ ຢາກໃຫ້ມາໃຊ້ສິດໃຊ້ສຽງເນາະ ເພື່ອເປັນຫາງສຽງໃຫ້ບອກແກ່ປະຊາຊົນເນາະ. ນອກຈາກບັນຍາກາດການເລືອກຕັ້ງທີ່ມີປະຊາຊົນໄປໃຊ້ສິດເລືອກຕັ້ງຢ່າງເປັນຂະບວນຟົດຟື້ນແລ້ວ, ບັນດາຄະນະກຳມະການການເລືອກຕັ້ງກໍໄດ້ເອົາໃຈໃສ່ເຮັດວຽກຢ່າງຫ້າວຫັນ ຕັ້ງແຕ່ຕອນເຊົ້າຈົນຮອດຄ່ຳ ເພື່ອອຳນວຍຄວາມສະດວກແກ່ການເລືອກຕັ້ງ ແລະ ນັບຄະແນນສຽງໃຫ້ມີຜົນສຳເລັດ, ພ້ອມທັງໃຫ້ບັນລຸຕາມສີ່ຄາດໝາຍຂອງການເລືອກຕັ້ງ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ບັນຍາກາດຂອງການນັບຄະແນນສຽງປະຈຳໜ່ວຍເລືອກຕັ້ງທີ 23 ເມືອງຈັນທະບູລີ ທີ່ວັດບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນຕອນແລງຂອງວັນທີ 22 ກຸມພາ 2026 ນີ້ ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເປັນອີກບ້ານໜຶ່ງທີ່ສຳເລັດການເລືອກຕັ້ງຕາມຄາດໝາຍ ແລະ ໄດ້ມີການນັບຄະແນນແບບເປີດເຜີຍຈະແຈ້ງ ແລະ ໂປ່ງໃສ. ບ້ານດັ່ງກ່າວນີ້ໄດ້ເປີດหีບປ່ອນບັດໃຫ້ຜູ້ມີສິດເລືອກຕັ້ງມາໃຊ້ສິດຂອງຕົນຕັ້ງແຕ່ເວລາ 7 ໂມງເຊົ້າ ເພື່ອໃຫ້ທຸກຄົນທີ່ມີອາຍຸ 18 ປີຂຶ້ນໄປ ໄດ້ໃຊ້ສິດຢ່າງຄົບຖ້ວນ, ຈົນຮອດເວລາ 5 ໂມງແລງ ຈຶ່ງໄດ້ມີການປິດหีບປ່ອນບັດ ແລະ ເລີ່ມນັບຄະແນນເພື່ອສະຫຼຸບຜົນການເລືອກຕັ້ງ. ໂອກາດນີ້ ທ່ານນາງ ວັນທະພອນ ທິບພະວົງ ນາຍບ້ານສີບຸນເຮືອງ ໄດ້ໃຫ້ສຳພາດວ່າ. ເຈົ້າ, ກ່ອນອື່ນກໍຂໍສະບາຍດີເນາະ. ຂ້າພະເຈົ້າແມ່ນນາງ ວັນທະພອນ ທິບພະວົງ ເລຂາພັກບ້ານ ນາຍບ້ານສີບຸນເຮືອງເນາະ. ກ່ຽວກັບການປ່ອນບັດເລືອກຕັ້ງໃນມື້ນີ້ເນາະ ກໍຖືວ່າເປັນຂະບວນຟົດຟື້ນເນາະ ແລ້ວກໍມີພໍ່ແມ່ປະຊາຊົນມາໃຊ້ສິດ ຖືວ່າຄົບຈຳນວນ 100 ເປີເຊັນເນາະ. ຖືວ່າປັດຈຸບັນນີ້ພວກເຮົາປິດหีບເນາະ ປິດหีບແລ້ວ ຖືວ່າເລີ່ມນັບຄະແນນວ່າຊີ້ຊະເນາະ. ເຈົ້າ, ຖືວ່າໄດ້ການຈັດຕັ້ງປະຕິບັດເນາະ ແມ່ນໄດ້ເຮັດຕາມລະບຽບຂອງເພິ່ນວາງໄວ້ທຸກຂັ້ນຕອນເນາະຫັ້ນນະ. ກໍຖືວ່າເປັນອັນວ່າສຳເລັດເສັດສິ້ນໃນການປ່ອນບັດເນາະ. ຍັງແຕ່ສະຫຼຸບຄະແນນຫັ້ນ ຍັງແຕ່ສະຫຼຸບຄະແນນເນາະ ເພື່ອວ່າສົ່ງຂັ້ນເທິງຫັ້ນ. ສະເພາະໜ່ວຍ 23 ເນາະ ໜ່ວຍ 23 ທີ່ມາປ່ອນບັດຢູ່ວັດສີບຸນເຮືອງ ແມ່ນມີຈຳນວນ 561 ຄົນ, ຍິງ 283 ຄົນເນາະ. ບັນຍາກາດເນາະ ບັນຍາກາດນີ້ກໍຖືວ່າຕັ້ງແຕ່ເຊົ້າເນາະ ຕັ້ງແຕ່ເຊົ້າກໍຖືວ່າເລີ່ມຕັ້ງແຕ່ 7 ໂມງເຄິ່ງເນາະ ຖືວ່າລວມຕົວປະຊາຊົນ ແລ້ວກໍມີການເປີດພິທີ. ພາຍຫຼັງເປີດພິທີແລ້ວກໍຈະແມ່ນອະນຸກຳມະການເນາະ ປ່ອນບັດ, ຕໍ່ຈາກມາກໍແມ່ນພໍ່ແມ່ປະຊາຊົນເນາະ ກໍຈະຖືວ່າຕັ້ງແຕ່ເຊົ້າຈົນຮອດປັດຈຸບັນ ຖືວ່າສຳເລັດຫັ້ນນະ. ຂ້າພະເຈົ້າເນາະ ໃນນາມການຈັດຕັ້ງເນາະ ຕາງໜ້າພໍ່ແມ່ປະຊາຊົນໝົດບ້ານນີ້ນະ ຖືວ່າມີຄວາມດີໃຈເນາະ ຕໍ່ພໍ່ແມ່ປະຊາຊົນຜູ້ທີ່ມີສິດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປເນາະ ທີ່ວ່າໄດ້ສະຫຼະ ໄດ້ສະໝັກໃຈເນາະ ຕາມສິດຂອງໂຕເອງ ມາໃຊ້ສິດຂອງໂຕເອງໄດ້ເຕັມທີ່ເນາະ. ຖືວ່າຂ້າພະເຈົ້ານີ້ກໍຖືວ່າດີມົກດີໃຈຫຼາຍ ທີ່ພໍ່ແມ່ປະຊາຊົນໃຫ້ຄວາມເອົາໃຈໃສ່ເນາະ ໃນການໃຊ້ສິດຂອງໂຕເອງ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດມາບໍລິຫານບ້ານເມືອງເນາະ. ກໍຖືວ່າດີໃຈຫຼາຍມື້ນີ້ນະ ຖືວ່າຄົບ 100 ກໍຖືວ່າເປັນອັນທີ່ວ່າດີໃຈທີ່ສຸດເນາະຫັ້ນນະ. ຜ່ານການລົງຕິດຕາມການລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຫັນວ່າໃນນະຄອນຫຼວງວຽງຈັນມີບັນຍາກາດທີ່ຄຶກຄື້ນໃນການເລືອກຕັ້ງ, ເຊິ່ງພໍ່ແມ່ປະຊາຊົນລ້ວນແຕ່ຕື່ນຕົວມາໃຊ້ສິດຢ່າງເປັນຂະບວນຟົດຟື້ນ. ພ້ອມນີ້ບັນດາຄະນະກຳມະການກໍໄດ້ເອົາໃຈໃສ່ເຮັດວຽກຢ່າງຫ້າວຫັນຕັ້ງແຕ່ເຊົ້າຈົນຄ່ຳ ເພື່ອອຳນວຍຄວາມສະດວກແກ່ການເລືອກຕັ້ງ ແລະ ນັບຄະແນນສຽງໃຫ້ມີຜົນສຳເລັດ, ພ້ອມທັງໃຫ້ບັນລຸຕາມສີ່ຄາດໝາຍຂອງການເລືອກຕັ້ງຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100%, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100%, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100% ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100%. ກອງປະຊຸມປຶກສາຫາລືການໂຄສະນາເຜີຍແຜ່ໂຄງການຂົນສົ່ງແບບຍືນຍົງ BRT ຕາມໂຮງຮຽນທີ່ຢູ່ລຽບຕາມເສັ້ນທາງ BRT ແລະ ໂຮງຮຽນໃກ້ຄຽງ ໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ທີ່ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ໂດຍມີທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ບຸນຍະວັດ ນິລະໄຊ ກ່າວວ່າ ການໂຄສະນາເຜີຍແຜ່ໂຄງການ BRT ມີເປົ້າໝາຍເພື່ອໃຫ້ປະຊາຊົນໃນນະຄອນຫຼວງວຽງຈັນ, ໂດຍສະເພາະຄູອາຈານ ແລະ ນັກຮຽນ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດຂອງການນຳໃຊ້ລົດເມດ່ວນ BRT ໃນການເດີນທາງ. ໂຄງການນີ້ຍັງເປັນການສົ່ງເສີມນະໂຍບາຍຂອງພາກລັດ ໃນການພັດທະນາເມືອງໃຫ້ທັນສະໄໝ ແລະ ແກ້ໄຂບັນຫາການຈະລາຈອນແອອັດໃນອະນາຄົດ ໂດຍການຫັນມາໃຊ້ລະບົບຂົນສົ່ງສາທາລະນະໃຫ້ຫຼາຍຂຶ້ນ. ເຊິ່ງກິດຈະກຳໂຄສະນາເນັ້ນໃສ່ໂຮງຮຽນຕ່າງໆຕາມເສັ້ນທາງ BRT ເຊັ່ນ ມະຫາວິທະຍາໄລແຫ່ງຊາດ, ໂຮງຮຽນ ມສ ສາທິດ, ໂຮງຮຽນ SOS, ໂຮງຮຽນ ມສ ລາວຫວຽດ, ໂຮງຮຽນ ມສ ມິດຕະພາບລາວໂຮຈິມິນ, ໂຮງຮຽນ ມສ ໜອງບອນ, ໂຮງຮຽນ ມສ ສິນໄຊ, ໂຮງຮຽນ ມສ ວຽງຈັນ, ໂຮງຮຽນ ມສ ເຈົ້າອະນຸວົງ ແລະ ໂຮງຮຽນ ມສ ເພຍວັດ. ໂດຍຈຸດປະສົງຫຼັກແມ່ນເພື່ອຊຸກຍູ້ໃຫ້ຄູອາຈານ, ນັກຮຽນ ແລະ ນັກສຶກສາຫັນມານຳໃຊ້ລົດເມ BRT ໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການຈະລາຈອນແອອັດ, ຫຼຸດຜ່ອນຄວາມສ່ຽງອຸບັດຕິເຫດ ແລະ ສ້າງວິໄນການເດີນທາງທີ່ປອດໄພໃນສັງຄົມ ແລະ ທັງຮັກສາສິ່ງແວດລ້ອມ. ຈາກນັ້ນ, ໃນກອງປະຊຸມຍັງໄດ້ປຶກສາຮູບແບບການໂຄສະນາຜ່ານສື່ຕ່າງໆ ແລະ ຫາລືບັນຫາທີ່ກ່ຽວຂ້ອງ ເພື່ອໃຫ້ການດຳເນີນວຽກງານມີປະສິດທິຜົນສູງສຸດ. ເຮັດແນວໃດຈະຊ່ວຍໂຄສະນາສື່ສານໃຫ້ສັງຄົມໄດ້ເຂົ້າໃຈເຖິງຄວາມສຳຄັນ ແລະ ຄວາມສະດວກສະບາຍໃນການໃຊ້ບໍລິການຂອງລົດເມດ່ວນ BRT, ລວມໄປເຖິງການກະກຽມຈະມີການປັບປ່ຽນການສັນຈອນໃໝ່ໃນເກົ້າເສັ້ນທາງຄື ຖະໜົນແຄມຂອງປ່ຽນເປັນສອງທິດທາງ ຫຼື Two Way, ຖະໜົນເຈົ້າຟ້າງຸ່ມປ່ຽນເປັນເສັ້ນທາງ One Way ຂາເຂົ້າ, ຖະໜົນສີຖານປ່ຽນເປັນເສັ້ນທາງ One Way ທາງລົງ, ຖະໜົນຂຸນບູລົມປ່ຽນເປັນເສັ້ນທາງ One Way ທາງຂຶ້ນ, ຖະໜົນເຈົ້າອະນຸປ່ຽນເປັນເສັ້ນທາງຂາເຂົ້າ, ຖະໜົນຝຣັ່ງຊົວຢິນປ່ຽນເປັນສອງທິດທາງ ຫຼື Two Way, ຖະໜົນໜໍ່ແກ້ວກຸມານປ່ຽນເປັນສອງທິດທາງ Two Way, ຖະໜົນມັນທາທຸລາດປ່ຽນເປັນສອງທິດທາງ Two Way ແລະ ຖະໜົນຕໍ່ໜ້າສະຖານທູດຝຣັ່ງປ່ຽນເປັນສອງທິດທາງ Two Way, ເຊິ່ງຈະໄດ້ເລີ່ມຈັດຕັ້ງປະຕິບັດຢ່າງເປັນທາງການໃນວັນທີ 28 ກຸມພາ 2026 ນີ້ເປັນຕົ້ນໄປ. ພາສີນະຄອນຫຼວງວຽງຈັນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ກຳນົດທິດທາງແຜນການປີ 2026 ຂຶ້ນ, ໂດຍການເປັນປະທານຂອງທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ກະຊວງການເງິນ, ມີທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ, ມີບັນດາທ່ານຜູ້ຕາງໜ້າຈາກດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1, ດ່ານພາສີສາກົນສະໜາມບິນວັດໄຕ ແລະ ພະນັກງານເຂົ້າຮ່ວມ. ທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງພາສີປະຈຳນະຄອນຫຼວງວຽງຈັນວ່າ ການຈັດເກັບແຜນລາຍຮັບປີ 2025 ຕົວເລກຕາມແຜນ 7,219 ຕື້ກວ່າກີບ, ຜ່ານການຈັດຕັ້ງປະຕິບັດຕົວຈິງ ສາມາດຈັດເກັບໄດ້ 9,459 ຕື້ກວ່າກີບ, ເທົ່າກັບ 131.04 ສ່ວນຮ້ອຍ, ທຽບໃສ່ແຜນການປີປະຕິບັດໄດ້ເກີນແຜນ 33.23 ສ່ວນຮ້ອຍ, ເທົ່າກັບ 2,359 ຕື້ກວ່າກີບ. ໃນນັ້ນລາຍຮັບພາສີອາກອນທີ່ຈັດເກັບໄດ້ເກີນແຜນ ຕົ້ນຕໍໄດ້ມາຈາກນ້ຳມັນເຊື້ອໄຟ, ຈັດເກັບໄດ້ 2,324 ຕື້ກວ່າກີບ, ເພີ່ມຂຶ້ນ 69.72 ສ່ວນຮ້ອຍ. ດ້ານພາຫະນະຈັດເກັບໄດ້ 3,987 ຕື້ກວ່າກີບ, ເພີ່ມຂຶ້ນ 138.21 ສ່ວນຮ້ອຍ. ຊິ້ນສ່ວນອາໄຫຼ່ໄດ້ 67,784 ລ້ານກວ່າກີບ, ເພີ່ມຂຶ້ນ 14.58 ສ່ວນຮ້ອຍ. ອຸປະກອນເຄື່ອງກໍ່ສ້າງໄດ້ 53,479 ລ້ານກວ່າກີບ, ເພີ່ມຂຶ້ນ 25.89 ສ່ວນຮ້ອຍ. ເຄື່ອງໄຟຟ້າໄດ້ 60,313 ລ້ານກວ່າກີບ, ເພີ່ມຂຶ້ນ 30.10 ສ່ວນຮ້ອຍ. ເຄື່ອງອຸປະໂພກບໍລິໂພກໄດ້ 1,784 ຕື້ກວ່າກີບ, ເພີ່ມຂຶ້ນ 6.10 ສ່ວນຮ້ອຍ ແລະ ຄ່າທຳນຽມຕ່າງໆໄດ້ 60,705 ລ້ານກີບ, ເພີ່ມຂຶ້ນ 55.56%. ທ່ານ ບົວວັງ ອາດຕະນາພອນ ໄດ້ກ່າວຕື່ມວ່າ ທິດທາງແຜນການ ແລະ ວຽກຈຸດສຸມໃນປີ 2026 ພາສີປະຈຳນະຄອນຫຼວງວຽງຈັນ ໄດ້ຮັບແຜນການຈັດເກັບລາຍຮັບທັງໝົດ 11,779 ຕື້ກີບ, ເຊິ່ງເປັນຕົວເລກສູງສົມຄວນ. ເຖິງຢ່າງໃດກໍຕາມ, ເພື່ອຮັບປະກັນເຮັດໃຫ້ການປະຕິບັດແຜນລາຍຮັບປີ 2026 ໃຫ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ພາສີປະຈຳນະຄອນຫຼວງວຽງຈັນ ຈະໄດ້ສຸມໃສ່ທິດທາງ ແລະ ມາດຕະການຕົ້ນຕໍ ເພີ່ມທະວີສຶກສາອົບຮົມແນວທາງການເມືອງໃຫ້ພະນັກງານຂະແໜງພາສີ ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳລຸ່ມກົດໝາຍກ່ຽວກັບຂະແໜງການເງິນໃຫ້ທົ່ວເຖິງ, ສ້າງກົນໄກການຄຸ້ມຄອງ, ຕິດຕາມ ແລະ ກວດກາການເຄື່ອນຍ້າຍຕູ້ສິນຄ້າຈາກສະຖານີວຽງຈັນໃຕ້ມາຍັງທ່າບົກທ່ານາແລ້ງ, ເລັ່ງສະສາງສິນຄ້າ, ເຄື່ອງຂອງ ແລະ ພາຫະນະຄ້າງສາງຫຼາຍປີ, ເລັ່ງທວງການຊຳລະສະສາງໃບແຈ້ງພາສີລະບອບຄ້ຳປະກັນ IM8 ເຊິ່ງຄ້າງໃນລະບົບ, ຈັດຕັ້ງປະຕິບັດລະບົບການແຈ້ງພາສີປະຕູດຽວແຫ່ງຊາດ ອາຊີກູດາ ພາສ ຢູ່ດ່ານພາສີສາກົນ. ເພື່ອເສີມສ້າງຄວາມຮູ້ທາງດ້ານການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ ແລະ ການສ້າງຂີດຄວາມສາມາດແບບຕໍ່ເນື່ອງ ໃຫ້ກັບນັກບັນຊີທີ່ຕິດພັນກັບຫົວໜ່ວຍທຸລະກິດຕ່າງໆ ມີໜ້າທີ່ ແລະ ພາລະບົດບາດໃນການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດ, ສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມຂຶ້ນພາຍໃຕ້ຫົວຂໍ້ ການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ. ເຊິ່ງຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນແບບເຊິ່ງໜ້າ ແລະ ຜ່ານລະບົບອອນລາຍເປັນເວລາ 1 ວັນເຕັມ, ປະກອບມີເນື້ອໃນ ແລະ ບົດຮຽນຄື ຮູບແບບ Cash Flow ແລະ ການກຳນົດຜັງບັນຊີ, ການກະກຽມເອກະສານກ່ອນການຄິດໄລ່ຕົວເລກເຂົ້າໃນ Cash Flow, ວິທີການຄິດໄລ່ຕົວເລກເຂົ້າແຕ່ລະລາຍການໃນ Cash Flow ແລະ ການຈັດຕົວເລກຈຳນວນເງິນເຂົ້າໃນ Cash Flow. ການຝຶກອົບຮົມດັ່ງກ່າວແມ່ນໄດ້ຮັບກຽດບັນລະຍາຍໂດຍທ່ານ ວັນໄຊ ທອງສີທາວົງ ຮອງຜູ້ອຳນວຍການທະນາຄານຄຳລາວຈຳກັດ, ອະດີດຮອງຫົວໜ້າກົມຄຸ້ມຄອງການບັນຊີ ກະຊວງການເງິນ, ຜູ້ຂຽນປຶ້ມຄູ່ມືແບບຮຽນການບັນຊີວິສາຫະກິດສຳລັບວິສາຫະກິດທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມທັງໝົດມີ 108 ທ່ານ, ໂດຍເຂົ້າຮ່ວມຝຶກອົບຮົມແບບເຊິ່ງໜ້າ 48 ທ່ານ ແລະ ເຂົ້າຮ່ວມທາງອອນລາຍ 60 ທ່ານ ທີ່ມາຈາກຫຼາຍພາກສ່ວນເຊັ່ນ ເຂົ້າຮ່ວມໃນນາມພະນັກງານວິຊາການທີ່ເປັນແຂກຖືກເຊີນຂອງສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ, ມີສະມາຊິກບຸກຄົນຂອງສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ, ນັກຝຶກອົບຮົມ CPA ແລະ ບຸກຄົນທົ່ວໄປທີ່ເຂົ້າຮ່ວມນຳ ແລະ ຕອນທ້າຍຂອງວັນດຽວກັນກໍໄດ້ມີການປິດຝຶກອົບຮົມ ໂດຍມີທ່ານ ສີປະພັນ ຄັນທະວົງສາ ຫົວໜ້າຫ້ອງການສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ ເປັນຜູ້ຕາງໜ້າມອບໃບຢັ້ງຢືນໃຫ້ແກ່ນັກຝຶກອົບຮົມ. ມາທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາປະທານ, ຮອງປະທານສານ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ໄຊຍະຈິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ສະບັບເລກທີ 221/ສປສສ ລົງວັນທີ 16 ກຸມພາ 2026 ໃນນັ້ນແຕ່ງຕັ້ງທ່ານ ດາວເພັດ ວົງດາວັນ ຜູ້ພິພາກສາຊັ້ນ 3 ຮອງຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ເປັນປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ມີຄຳເຫັນໂອ້ລົມຕໍ່ພິທີ, ໂດຍທ່ານໄດ້ເນັ້ນໃຫ້ຜູ້ໄດ້ຮັບການແຕ່ງຕັ້ງໃໝ່ ຕ້ອງຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາຕັດສິນຄະດີ, ນຳໃຊ້ສິດອຳນາດຕາມການແຕ່ງຕັ້ງໃຫ້ມີຄຸນຄ່າ ແລະ ເກີດປະໂຫຍດສູງສຸດຕໍ່ສັງຄົມ, ສ້າງແບບແຜນນຳພາວິທີເຮັດວຽກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນທັງພາຍໃນ ແລະ ພາຍນອກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້ຄວາມສາມາດເພື່ອສ້າງຄວາມກ້າຫານທາງດ້ານວິຊາຊີບວິຊາການ, ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະ ໂດຍຮັບປະກັນຄວາມວ່ອງໄວ ແລະ ໄດ້ຄຸນນະພາບ, ພ້ອມທັງສຸມໃສ່ທິດທາງທີ່ກອງປະຊຸມໃຫຍ່ຜູ້ພິພາກສາຄັ້ງທີ 12 ໄດ້ກຳນົດໄວ້ຄື ການຕັດສິນວ່ອງໄວ ຜ່ານກົນໄກດຳເນີນຄະດີ ດີຕໍ່ເນື່ອງ, ການຕັດສິນຖືກຕ້ອງ ແລະ ພາວະວິໄສ ຜ່ານກົນໄກໂຕ້ແຍ້ງໂຕ້ຖຽງ, ຮັບປະກັນຄວາມສັກສິດຂອງກົດໝາຍ ແລະ ສິ້ນສຸດຕາມຂະບວນຍຸຕິທຳ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ພະນັກງານລັດຖະກອນຂອງສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ກໍຄືພະນັກງານສານປະຊາຊົນທັງໝົດທີ່ເຂົ້າຮ່ວມໃນພິທີຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່ນຳໃຊ້ທຸກວິທີທາງ ເພື່ອໃຫ້ກົດໝາຍຖືກເຜີຍແຜ່ສູ່ສັງຄົມ, ເອົາໃຈໃສ່ປະຕິບັດຂອດບໍລິການປະຊາຊົນ ແລະ ວຽກງານກວດກາ ດັ່ງຄຳຂວັນໃນກອງປະຊຸມສະຫຼຸບວຽກງານປະຈຳປີ 2025 ທີ່ຜ່ານມາວ່າ. ໃນຄ່ຳຄືນວັນທີ 22 ກຸມພາຜ່ານມາ, ສະມາຄົມຈີນແຂວງຈຳປາສັກໄດ້ເປັນເຈົ້າພາບຈັດການສະແດງຄອນເສີດ ແລະ ການແລກປ່ຽນວັດທະນະທຳ ຄະນະວົງໂອເປຣາ ບິກເກີ ບິກແບນ ຈາກປະເທດເນເທີແລນ ໂດຍເປັນກຽດເຂົ້າຮ່ວມຂອງປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ປະລິນຍາເອກ ວັນນະໄຊ ຊາດຕະກູນ ເລຂາພັກນະຄອນປາກເຊ, ທ່ານນາງ ເຕດາວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄພທູນ ປະທຸມທອງ ປະທານສະມາຄົມຈີນແຂວງຈຳປາສັກ, ປະທານບໍລິສັດຈຳປາຄຳ, ມີພະແນກການກົມກອງອ້ອມຂ້າງແຂວງ, ນະຄອນ, ມວນຊົນນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານ ໄພທູນ ປະທຸມທອງ ໄດ້ກ່າວຕ້ອນຮັບຄະນະວົງດົນຕີໂອເປຣາ ບິກເກີ ບິກແບນ, ຈຸດປະສົງ ແລະ ລາຍງານການກະກຽມເປີດການສະແດງໃນຄັ້ງນີ້. ຈາກນັ້ນ ປະລິນຍາເອກ ສຸກສະຫວັນ ວິໄລວົງ ກໍເປັນກຽດກ່າວເປີດການສະແດງ ໂດຍກ່າວວ່າ ງານສະແດງໃນຄັ້ງນີ້ບໍ່ເປັນພຽງແຕ່ເປັນງານສິລະປະບັນເທີງທົ່ວໄປ, ແຕ່ມັນຄືການສ້າງປະຫວັດສາດໃນການສະແດງດ້ານດົນຕີ, ເຊິ່ງເປັນຄັ້ງທຳອິດໃນການຈັດກິດຈະກຳລັກສະນະນີ້. ການສະແດງສິລະປະໃນຄັ້ງນີ້, ບັນດາທ່ານແຂກທີ່ມີກຽດໄດ້ຮັບຊົມການສະແດງສິລະປະຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ແລະ ຄະນະວົງດົນຕີ ບິກເກີ ບິກແບນ ຈາກປະເທດເນເທີແລນ ເຊິ່ງໄດ້ມີການສະແດງປະສົມປະສານກັນ. ເຊິ່ງກິດຈະກຳທີ່ມີຄວາມໝາຍຄວາມສຳຄັນນີ້ ຈະໄດ້ເປັນການໂຄສະນາເຜີຍແຜ່ວັດທະນະທຳລາວອອກສູ່ເວທີສາກົນນັບມື້ນັບກວ້າງຂວາງ, ເປັນການຊຸກຍູ້ສົ່ງເສີມວຽກງານດ້ານວັດທະນະທຳການທ່ອງທ່ຽວ, ໂຄສະນາດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມແຂວງຈຳປາສັກນັບມື້ນັບເພີ່ມຂຶ້ນ, ເພື່ອເປັນການກະຕຸ້ນເສດຖະກິດ ກໍຄືການບໍລິການທ່ອງທ່ຽວພາຍໃນແຂວງ. ຕອນທ້າຍ ປະລິນຍາເອກ ສຸກສະຫວັນ ວິໄລວົງ, ທ່ານ ໄພທູນ ປະທຸມທອງ ແລະ ຄະນະທ່ານທີ່ເຂົ້າຮ່ວມ ໄດ້ມອບຂອງຂວັນ ແລະ ຊ່ອດອກໄມ້ໃຫ້ຄະນະວົງດົນຕີ ບິກເກີ ບິກແບນ ແລະ ຄະນະສິລະປະ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ທີ່ໃຫ້ກຽດມາສະແດງໃນຄັ້ງນີ້ອີກດ້ວຍ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມພະແນກການເງິນແຂວງ ໂດຍການເປັນປະທານຂອງທ່ານ ເພັດສົມພູ ດວງບຸດດາ ຫົວໜ້າສ່ວຍສາອາກອນປະຈຳແຂວງສາລະວັນ, ເຂົ້າຮ່ວມໂດຍທ່ານ ພອນປະເສີດ ລາຊະໂພ ຫົວໜ້າພະແນກການເງິນແຂວງ, ມີຄະນະສ່ວຍສາອາກອນປະຈຳແຂວງ, ຫົວໜ້າສ່ວຍສາອາກອນປະຈຳເມືອງແປດຕົວເມືອງ, ຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານສ່ວຍສາອາກອນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນປະຈຳແຂວງ 2025 ໃນໄລຍະຜ່ານມາ, ຄະນະສ່ວຍສາອາກອນໄດ້ເອົາໃຈໃສ່ຕໍ່ການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານສະມາຊິກພັກ, ພະນັກງານລັດຖະກອນ ເຊື່ອມຊຶມເອກະສານສຳຄັນຕ່າງໆເປັນປົກກະຕິ ແລະ ຂຸ້ນຂ້ຽວ. ໃນປີ 2025 ສ່ວຍສາອາກອນປະຈຳແຂວງສາລະວັນ ສາມາດເກັບລາຍຮັບໄດ້ທັງໝົດ 233.31 ຕື້ກີບ, ເທົ່າກັບ 124.05 ສ່ວນຮ້ອຍ, ລື່ນແຜນການ 24.05 ສ່ວນຮ້ອຍ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 45 ສ່ວນຮ້ອຍ. ໃນນັ້ນ, ຂັ້ນແຂວງຈັດເກັບໄດ້ 154.95 ຕື້ກີບ, ເທົ່າກັບ 127.72 ສ່ວນຮ້ອຍ ແລະ ຂັ້ນເມືອງຈັດເກັບໄດ້ 78.36 ຕື້ກີບ, ເທົ່າກັບ 117.38 ສ່ວນຮ້ອຍຂອງແຜນການປີ. ປະຕິບັດວຽກງານວິຊາສະເພາະໃນການຄຸ້ມຄອງຫົວໜ່ວຍວິສາຫະກິດ ແລະ ການແຈ້ງມອບ, ມີຫົວໜ່ວຍຄຸ້ມຄອງທັງໝົດ 5,239 ຫົວໜ່ວຍ, ຢຸດເຊົາ 1,267 ຫົວໜ່ວຍ, ຍັງເຄື່ອນໄຫວຕົວຈິງ 3,972 ຫົວໜ່ວຍ. ໃນນັ້ນ, ຂັ້ນແຂວງຄຸ້ມຄອງ 817 ຫົວໜ່ວຍ, ຂະແໜງການຄ້າ 391 ຫົວໜ່ວຍ, ຂະແໜງການຜະລິດ 222 ຫົວໜ່ວຍ ແລະ ຂະແໜງການບໍລິການ 204 ຫົວໜ່ວຍ. ຂັ້ນເມືອງຄຸ້ມຄອງ 3,155 ຫົວໜ່ວຍ, ຂະແໜງການຄ້າ 1,651 ຫົວໜ່ວຍ, ຂະແໜງການຜະລິດ 343 ຫົວໜ່ວຍ ແລະ ຂະແໜງການບໍລິການ 515 ຫົວໜ່ວຍ. ວຽກງານຫັນເປັນທັນສະໄໝ ແລະ ການນຳໃຊ້ລະບົບແທັກລິສ ແລະ ລະບົບ LTMS ຄື ຫົວໜ່ວຍທີ່ສະໝັກແຈ້ງມອບດ້ວຍຕົນເອງທັງໝົດມີ 1,706 ຫົວໜ່ວຍ, ໃນນັ້ນຂັ້ນແຂວງມີ 778 ຫົວໜ່ວຍ ແລະ ຂັ້ນເມືອງ 928 ຫົວໜ່ວຍ. ຄ່າທຳນຽມທາງຈັດຕັ້ງປະຕິບັດເກັບລາຍຮັບໄດ້ 1.41 ຕື້ກີບ ເທົ່າກັບ 111.80 ສ່ວນຮ້ອຍຂອງແຜນການປີ, ລື່ນແຜນ 11.80 ສ່ວນຮ້ອຍ. ວຽກອາກອນທີ່ດິນສາມາດເອົາຂໍ້ມູນທີ່ດິນເຂົ້າລະບົບແທັກລິດຈຳນວນ 160,872 ຕອນ ແລະ ສາມາດປັກໝຸດໃນລະບົບ LTMS ຈຳນວນ 83,836 ຕອນ ເທົ່າກັບ 52.11 ສ່ວນຮ້ອຍຂອງຂໍ້ມູນທີ່ຢູ່ໃນລະບົບແທັກລິດ. ຈາກນັ້ນໃນພິທີຍັງໄດ້ມອບໃບຍ້ອງຍໍໃຫ້ພະນັກງານສ່ວຍສາອາກອນ ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານ ແລະ ມອບອຸປະກອນເຄື່ອງໃຊ້ຫ້ອງການ, ຫຼຽນກາ, ກາໝາຍປີການໃຫ້ບັນດາເມືອງຕື່ມອີກ.